ບ ຂະຫຍັບ ຂະຫຍັບ ກິນເນັ້ນດ່ວນ ກິນເນັ້ນດ່ວນ ສະບາຍດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ ພໍ້ກັນຍາມຄ່ຳໆ ຂ້າງກະທ່ອມນ້ອຍ ຂ້າງກະທ່ອມນ້ອຍພີ່ນ້ອງເອີຍ ກໍຄືຕາມທີ່ເຫັນນີ້ແຫຼະ ຂ່າວລ່າສຸດເນາະ ສຳລັບຄົນທີ່ຕິດຖ້ຳທີ່ເພິ່ນເຫັນຫ້າຄົນກໍສາມາດອອກມາໄດ້ຮຽບຮ້ອຍ ຍັງເຫຼືອແຕ່ສອງຄົນທີ່ເພິ່ນຍັງຊິຄົ້ນຫາຢູ່ ເພາະວ່າເພິ່ນສູບນ້ຳອອກເບິດ ບາດນີ້ເລີຍເຮັດໃຫ້ຄົນທີ່ຢູ່ໃນຖ້ຳນະ ເຂົາເຈົ້າອອກມາກັນເອງເບິດເລີຍ ສີ່ຄົນອອກມາຫວ່າງໃດນີ້ 3 ໂມງປາຍນີ້ ສີ່ຄົນອອກມາເອງ ວ່າຖ້ຳມັນກໍເລິກເຂົ້າໄປຢູ່ປະມານ 600 ແມັດພີ່ນ້ອງເອີຍ 600 ແມັດກໍຫຼຽວກໍເກືອບວ່າສຸດແສງຕາພຸ້ນແຫຼະ ກໍເລິກ ເລິກແລ້ວກໍແຄບພ້ອມແລ້ວ ຄືວ່າເພິ່ນກໍອອກມາໄດ້ ທາງທີມງານກູ້ໄພເພິ່ນກໍດີໃຈ ເພາະວ່າເພິ່ນກໍພະຍາຍາມມາຫຼາຍມື້ ຕັ້ງແຕ່ວັນທີ 20 ປາຍເນາະ ເພິ່ນຕິດຢູ່ ເພິ່ນຕິດແຕ່ວັນທີ 20 ຕອນນີ້ກໍວັນທີ 30 ເນາະ 10 ມື້ 10 ມື້ 10 ກວ່າມື້ແຫຼະ ຕິດແຕ່ວັນທີ 10 ປາຍພຸ້ນ ບໍ່ຈັກແຫຼະ ລ່າສຸດເພິ່ນກໍອອກມາໄດ້ພີ່ນ້ອງເອີຍ ກໍດີໃຈນຳທີ່ວ່າເພິ່ນເຮັດສຳເລັດ ເພາະວ່າສິ່ງທີ່ເປັນຫ່ວງກໍຄືຢ້ານຝົນ ເພາະວ່າຊ່ວງນີ້ລະດູຝົນທີ່ວ່າພາຍຸເລີ່ມເຂົ້າປະເທດ ເລີ່ມເຂົ້າປະເທດລາວອີກແລ້ວ ເພາະວ່າໃນອີກມື້ສອງມື້ຂ້າງໜ້ານີ້ຝົນຊິຕົກທົ່ວປະເທດເລີຍເດ້ ຝົນມັນຊິຕົກທົ່ວປະເທດ ເພາະວ່າພາຍຸເລີ່ມເຂົ້າ ມັນເປັນລະດູໜ້າຝົນເນາະ ມັນກະສ່ຽງຄືວ່າຫັ້ນແຫຼະ ຄັນຊ້າກະບໍ່ທັນກິນ ຄັນຊ້າຄືວ່າຊ້າກະເຮັດງານຍາກລຳບາກຫຼາຍ ປ່ຽນສະຖານທີ່ພີ່ນ້ອງເອີຍ ງານນີ້ກະຄືເວົ້າແຫຼະ ມີຄົນດັງຫຼາຍຄົນທີ່ຊ່ອຍກັນພີ່ນ້ອງ ບໍ່ວ່າຊິເປັນອຸປະກອນຫຼາຍໆຢ່າງຫັ້ນແຫຼະ ເພິ່ນຊ່ອຍກັນເຂົ້າມາ ຈຸດຫຼັກໆກໍຄືຕູ້ປັ່ນໄຟໃຫຍ່ໆເລີຍ ທີ່ຊ່ອຍກັນ ທີ່ຄົນດັງເນາະ ວິນ ວິນລຽມ ເພິ່ນຊ່ອຍຊື້ ຄົນດັງຫຼາຍຄົນກໍຊ່ອຍ ຂ່າວໆນີ້ກໍໄປເຮັດແບບວ່າ ມັນເຮັດໃຫ້ຮູ້ກັນຫຼາຍ ຫຼາຍປະເທດນະ ທີ່ມັນຮູ້ຂ່າວໂຕນີ້ນີ້ ແບບສະໄຕແບບຄືຖ້ຳຫຼວງຫັ້ນແຫຼະ ຂ່າວແບບນັ້ນແຫຼະ ຫຼາຍຄົນຫຼາຍປະເທດເຂົ້າມາຊ່ອຍ ເພາະວ່າຖ້ຳຫຼວງກະແຕ່ 2018 ເນາະ ກໍຜ່ານມາ 8 ປີແລ້ວ ຜູ້ທີ່ເພິ່ນມາຊ່ອຍກໍເພິ່ນກໍ ຜູ້ທີ່ເພິ່ນຊ່ອຍຖ້ຳຫຼວງເພິ່ນກໍມາຊ່ອຍກັນ ແຕ່ວ່າອົດຫຼັບອົດນອນ ແລະ ສູ້ຊົນອະລີອະລໍນີ້ໄດ໋ພີ່ນ້ອງເອີຍ ເຂົາເຈົ້າເຮັດວຽກອະລີອະລໍໄດ້ ຍອມຮັບເລີຍ ຍອມຮັບເຂົາເຈົ້າເຮັດວຽກສຸດຍອດເລີຍ ມາດ້ວຍໃຈອີ່ຫຼີ ເພາະວ່າເຮົາເຫັນວ່າຍາກ ເຮົາຄືຮູ້ເຫັນວ່າຍາກເນາະ ຕາມທີ່ເພິ່ນນະ ເພິ່ນມີອິນເຕີເນັດທີ່ເຂົ້າໄປແລ້ວເພິ່ນສາມາດຄຸຍ ຫຼືວ່າຖ່າຍຄລິບອອກມາໃຫ້ເຫັນວ່າກູ້ໄພເພິ່ນທຳງານລຳບາກອີ່ຫຼີ ກູ້ໄພເພິ່ນທຳງານລຳບາກອີ່ຫຼີ ລຳບາກສຸດໆນະ ບາງຄົນເພິ່ນກໍວ່າເພິ່ນມາຫາຄອນເທັນຈັ່ງຊັ້ນຈັ່ງຊີ້ ພວກບໍ່ມີວຽກຫັ້ນເດ້ ພວກບໍ່ມີວຽກ ພວກອັນນັ້ນ ຄັນເພິ່ນບໍ່ຖ່າຍຄລິບອອກມາໃຫ້ເບິ່ງ ກໍບໍ່ຮູ້ດອກວ່າມັນລຳບາກສ່ຳໃດ ສ່ຳທີ່ເຫັນແຕ່ວ່າຜູ້ທີ່ເຮົາເບິ່ງນີ້ມັນຍັງຫາຍໃຈຍາກແຫຼະ ເບິ່ງທີ່ເຂົາເຈົ້າຜູ້ເຂົ້າໄປແບບແຄບໆ ແຄ່ສ່ຳນີ້ ປີນເຂົ້າໄປຕາມອັນຫີນນະ ຕາມອັນຮູນະ ຄືເຂົ້າຮູນ້ອຍໆເຂົ້າໄປ 500-600 ແມັດເນາະ ມັນບໍ່ແມ່ນງ່າຍໆ ບາດນີ້ອຸປະສັກກໍຄືນ້ຳ ດຳນ້ຳອີກສາລະພັດ ເຊິ່ງຄົນລາວຄົນໄທເພິ່ນກໍລຸ້ນກັນຢູ່ ວ່າໃຫ້ມັນຈົບເລັວໆ ແຕ່ວ່າສຸດທ້າຍກໍຈົບ ຈົບແລ້ວ ຫ້າຄົນນີ້ອອກມາໄດ້ແລ້ວ ແຕ່ວ່າຍັງ ເພິ່ນກໍຍັງບໍ່ ກູ້ໄພເພິ່ນຍັງບໍ່ຍອມຖອຍ ເພິ່ນອາດຈະຄົ້ນຫາອີກສອງຄົນເນາະ ທີ່ວ່າໄປນຳກັນ ຫຼືແນວໃດ ແຕ່ວ່າຕາມທີ່ຖາມຜູ້ທີ່ຕິດ ຫ້າຄົນນະ ມີແຕ່ເຂົາເຈົ້າຫັ້ນແຫຼະ ມີແຕ່ເຂົາເຈົ້າ ມີແຕ່ຫ້າຄົນຫັ້ນແຫຼະ ທີ່ເຂົາເຈົ້າເຂົ້າພ້ອມກັນນະ. ບາດນີ້ສາມຄົນນະ ເຂົ້ານຳຫຼັງ ຫຼືຈັ່ງໃດ ເຮົາກໍບໍ່ຮູ້ຄືກັນໂຕນີ້. ເຂົາເຈົ້າກໍຍັງຊິຕາມຫາຢູ່ ເພາະວ່າຄົນທີ່ອອກມານັ້ນ ເຂົາເຈົ້າວ່າມັນຊິມີອີກ ເລິກເຂົ້າໄປອີກປະມານ 500 ແມັດ ມັນຊິມີໂພງໃຫຍ່ ແລະກະຈຸດທີ່ສູງຂຶ້ນໄປ ມັນຊິເປັນຈຸດທີ່ອາກາດເຢັນແຮງ ໜາວ ແລ້ວກໍເປັນອາກາດທີ່ໜາວແຮງຈຸດນັ້ນ ແຕ່ວ່າມັນຕ້ອງສູບນ້ຳອອກ ຈຶ່ງຈະຜ່ານເຂົ້າໄປໄດ້. ຖືວ່າຍັງຍາວໄກຢູ່ພີ່ນ້ອງເອີຍ. ທີມງານກູ້ໄພເພິ່ນກໍເຮັດສຸດຄວາມສາມາດພຸ້ນແຫຼະເນາະ ກໍລໍຕິດຕາມນຳກັນ. ແຕ່ວ່າຕອນນີ້ກໍດີໃຈທີ່ວ່າເພິ່ນອອກມາໄດ້ ບືນອອກມາເອງເນາະ ເພາະວ່າຄົນເຮົາມັນເຖິງຈຸດນັ້ນແຫຼະ ຖ້ານັ່ງນ້ຳບົກແລ້ວ ຖ້າຊິນັ່ງໃຫ້ກູ້ໄພເພິ່ນພາອອກມາ ມັນກະຍາກລຳບາກ. ເພິ່ນສາມາດອອກມາເອງໄດ້ກໍຖືວ່າດີສຸດແລ້ວ. ໝຸ່ນອອກມາ ເພາະວ່າໝຸ່ນເຂົ້າໝຸ່ນອອກ ເຂົາເຈົ້າຮູ້ຈັກຢູ່ແລ້ວ ແທນ ເຂົາເຈົ້າຮູ້ຈັກເບິດ ຊ່ອງໃດ ໝ່ອງໃດ ເພາະວ່າເປັນເຂດທີ່ເຂົາເຈົ້າທຳມາຫາກິນໃນຫັ້ນແຫຼະ. ຄັນຝົນບໍ່ຕົກ ນ້ຳບໍ່ໄຫຼມາຖ້ວມ ເຂົາເຈົ້າກໍເຂົ້າອອກ ເຂົ້າອອກຕາມປົກກະຕິເຂົາເຈົ້າຢູ່ຫັ້ນແຫຼະ. ມັນກໍບໍ່ເກີດເລື່ອງແບບນີ້ດອກ. ຄົນເຮົາມັນກໍຄືເວົ້າຫັ້ນແຫຼະ ທຳມາຫາກິນໃຜມັນ ມັນບໍ່ຫາກໍບໍ່ໄດ້ກິນ ຫາລ້ຽງປາກລ້ຽງທ້ອງ ລ້ຽງຄອບລ້ຽງຄົວເນາະ. ກໍຕິດຕາມຕໍ່ໄປອີກວ່າສອງຄົນເພິ່ນຊິເຫັນບໍ່ ຫຼືຈັ່ງໃດເນາະ ລໍຕິດຕາມກັນຕໍ່ໄປ. ຄົນແລກຕອນທີ່ນ້ຳຍັງມີຢູ່ນະ ເພິ່ນດຳນ້ຳອອກມາ ເພາະວ່າຄົນນັ້ນນັ້ນຍັງແຂງແຮງ ແບບວ່າເປັນໄວລຸ້ນແດ່ ໄວລຸ້ນທີ່ວ່າຍັງແຂງແຮງ ຄືວ່າຮ່າງກາຍເຂົາເຈົ້າຍັງແຂງແຮງເດ້ ກໍເລີຍນັກກູ້ໄພເພິ່ນກໍເລີຍພາອອກມາກ່ອນ. ບາດນີ້ພາອອກມາແລ້ວ ພໍດີເພິ່ນໄດ້ເຄື່ອງສູບນ້ຳມາ ບາດນີ້ກັບໄດ້ເຄື່ອງປັ່ນໄຟທີ່ມັນແຮງເດ້ ໄດໂວ ມັນກໍສາມາດດູດນ້ຳໄດ້ໄກ ບາດນີ້ມັນກໍອອກໄດ້ເລັວ. ມີຫຼາຍມາສົມທົບກັນນຳ ມີທັງຫຼາຍປະເທດເນາະ ມານຳ ມາສົມທົບກັນອີກ. ພໍດີມື້ນີ້ກໍວັນທີ 30 ກໍໄດ້ຮັບຂ່າວດີ ຖືວ່າດີແຫຼະ ເພາະວ່າທຳງານລຳບາກ ແຕ່ວ່າກໍບໍ່ມີການສູນເສຍເກີດຂຶ້ນເນາະພີ່ນ້ອງ ຖືວ່າດີຢູ່. ລໍເບິ່ງກັນວ່າສອງຄົນນັ້ນແຫຼະ ວ່າບໍ່ມີການສູນເສຍ ກໍຕ້ອງລໍເບິ່ງສາກ່ອນ ສອງຄົນວ່າເພິ່ນຢູ່ໃສ ເພິ່ນຢູ່ບ່ອນໃດ ຢູ່ຊ່ອງໃດ ຢູ່ຮູໃດເນາະ. ຄົນລາວກໍຕິດຕາມເບິດຫັ້ນແຫຼະ ຂ່າວໂຕນີ້ນະ ໃຜກໍລຸ້ນຢູ່ ລຸ້ນເພາະວ່າໜ້າຝົນ ພາຍຸກໍຊິເຂົ້າເຕືອນມາ ເພາະວ່າເພິ່ນກໍເຕືອນມາແລ້ວ ອີກມື້ສອງມື້ຂ້າງໜ້ານີ້ຝົນຊິຕົກໜັກຕົກແຮງເນາະ ເພາະວ່າເຂດເໜືອມັນກໍຊິເປັນເຂດຝົນຕົກດີກວ່າທາງເຮົາເດ້ ແຕ່ເຂດເຮົານີ້ຍັງວ່າຕົກກໍພໍສ່ຳນັ້ນແຫຼະ ບໍ່ຕົກກໍບໍ່ແຮງປານໃດ ແຕ່ວ່າມັນເປັນເຂດພູເຂົາ ເຂດອັນນັ້ນນະ ຝົນຊິຕົກດີກວ່າທາງເຮົາຫຼາຍ ຕົກດີແລ້ວກໍຕົກດຸ ເຮັດອາກາດຊຸ່ມຊື່ນ ອາກາດຊຸ່ມຊື່ນ ມັນຊິບໍ່ແຫ້ງແລ້ງຄືທາງເຮົາ ເປັນເຂດພູເຂົາ ເປັນເຂດອັນນັ້ນນະ ຫັ້ນແຫຼະ ມັນຕ່າງກັນ ຝົນນັ້ນມັນຊິຕົກດຸນີ້ ແຕ່ກໍໂຊກດີທີ່ວ່າຝົນກໍຢຸດໄປໃຫ້ໃນຫຼາຍມື້ເຕີບເດ້ ເຂົາເຈົ້າຊ່ອຍກັນຄົ້ນຫາ ກໍຝົນກໍຢຸດໄປຫຼາຍມື້ເຕີບ ຈົນເຮັດໃຫ້ຄົ້ນຫາຈົນອອກມາໄດ້ ຖືວ່າທາງຄອບຄົວເພິ່ນກໍດີໃຈໄຫ້ໃສ່ກັນສະໜັ່ນຢູ່. ຂອງເຂົາເຈົ້າຜູ້ຕິດນະ ເຂົາເຈົ້າກໍບໍ່ຄິດວ່າຊິມີຊີວິດລອດອອກມາແລ້ວແຫຼະ ເຂົາເຈົ້າກໍເບິດຄວາມຫວັງແລ້ວ. ກິນນະ ກິນແນວຮ່ອນຄຳວ່າຊັ້ນ ກິນໄມ້ແຜ່ນໄມ້ທີ່ເຂົາເຈົ້າໃຊ້ໄປຮ່ອນຄຳນະ ເພື່ອບັນເທົາຊີວິດເຈົ້າຂອງ ພາກັນແຫ້ນກັນຫຍ້ຳກິນປະທັງຊີວິດ ຈົນມາຮອດມື້ນີ້ໄດ້. ປາໂທ້ ຍອມເລີຍພີ່ນ້ອງເອີຍ ຄົນເຮົາມັນເບິດ ມັນບໍ່ມີແນວກິນແຫຼະເດ້ ຈຳເປັນພາກັນແຫ້ນໄມ້ວ່າຊັ້ນ ກິນໄມ້. ອັນນີ້ກໍບໍ່ຮູ້ວ່າຄວາມຈິງຫຼືວ່າຈັ່ງໃດ ແຕ່ວ່າຕາມທີ່ເພິ່ນລາຍງານກັນມາຈັ່ງຊັ້ນເນາະພີ່ນ້ອງ ນັ້ນແຫຼະ ລາຍງານກັນມາຈັ່ງຊັ້ນ ພວກເຮົາກໍດີໃຈຫຼາຍ. ຈັ່ງໃດກໍຂອບຄຸນເບິດສູ່ຜູ້ສູ່ຄົນເນາະ ທີ່ຕິດຕາມຮັບຊົມ ແລະກະເບິ່ງຂ່າວນີ້ເນາະ. ເຖິງຊິຢູ່ໄກກັບເຮົາ ແຕ່ວ່າມັນກໍເປັນປະເທດດຽວກັນຫັ້ນແຫຼະ ເປັນປະເທດດຽວກັນ ແຕ່ຄົນລະແຂວງເນາະ. ເຮົານີ້ແຂວງສະຫວັນ ແຂວງສະຫວັນ ແລະ ແຂວງຄຳມ່ວນ ແຂວງໄຊສົມບູນນີ້ທາງໃດແລ້ວພຸ້ນແຫຼະ ໄກເຕີບຢູ່ ທາງເທິງທາງເໜືອພຸ້ນແຫຼະ ພາກຄຳມ່ວນຂຶ້ນໄປພຸ້ນແຫຼະ ແຂວງໄຊສົມບູນເນາະ. ນັ້ນແຫຼະ ພໍ້ກັນໃໝ່ ຂອບຄຸນຫຼາຍທີ່ເຂົ້າມາຮັບຊົມ ພີ່ນ້ອງເອີຍ ສະບາຍດີ.